ການເຖິງແກ່ອະສັນຍະກຳຂອງພົນເອກ ຄຳໄຕ ສີພັນດອນ ໃນຕົ້ນເດືອນເມສາ ປີ 2025 ທີ່ຜ່ານມາ ບໍ່ພຽງເປັນການຈາກໄປຂອງອະດີດຜູ້ນຳລາວ, ຫາກແຕ່ຍັງເປັນການສິ້ນສຸດລົງຂອງຍຸກອຳນາດບ້ານໃຫຍ່ແຫ່ງດິນແດນລາວໃຕ້ຈຳປາສັກ, ຜູ້ທີ່ມີບົດບາດມີອິດທິພົນທາງການເມືອງລາວມາຢ່າງຍາວນານ, ນັບແຕ່ມີການສູນເສຍຜູ້ນຳທາງຄວາມຄິດຢ່າງໄກສອນ ພົມວິຫານໄປ. ຄຳໄຕ ສີພັນດອນ ບໍ່ພຽງແຕ່ເປັນອະດີດຜູ້ນຳລາວ, ຫາກແຕ່ໃນສາຍຕາຂອງບັນດາການນຳໃນພັກປະຊາຊົນປະຕິວັດລາວ, ຄຳໄຕ ສີພັນດອນ ຍັງເປັນຜູ້ຄຸມເກມອຳນາດການເມືອງທີ່ຊົງອິດທິພົນທີ່ສຸດໃນຍຸກທີ່ໄຮ້ເງົາຂອງໄກສອນ ພົມວິຫານ. ເຊິ່ງການຈາກໄປຂອງສູນກາງອຳນາດຈາກດິນແດນລາວໃຕ້ ຈຶ່ງກາຍເປັນແຮງສັ່ນສະເທືອນພາຍໃນພັກປະຊາຊົນປະຕິວັດລາວ ແລະ ສິ່ງທີ່ໜ້າຈັບຕາຕໍ່ຈາກນີ້ໄປຄື ການຈັດກອງປະຊຸມໃຫຍ່ພັກຄັ້ງທີ 12 ເຊິ່ງຈະຖືກຈັດຂຶ້ນໃນຕົ້ນປີ 2026 ເຊິ່ງຈະມີການຄັດເລືອກເອົາຄະນະບໍລິຫານງານສູນກາງພັກຊຸດໃໝ່ ແທນຄະນະບໍລິຫານຊຸດເກົ່າທີ່ກຳລັງຈະໝົດວາລະໄປໃນປາຍປີ 2025. ເຊິ່ງທິດທາງການເມືອງຂອງລາວໃນຍຸກປ່ຽນຜ່ານອຳນາດຫຼັງການຈາກໄປຂອງຄຳໄຕ ສີພັນດອນ ຈຶ່ງບໍ່ພຽງແຕ່ເປັນການປ່ຽນແປງໂຕບຸກຄົນ, ແຕ່ຫາກຍັງເປັນການປ່ຽນແປງໂຄງສ້າງອຳນາດທີ່ອາດກຳນົດຊະຕາກຳຂອງຊາດລາວໄປອີກຫຼາຍປີ. ແລະ ປັດຈຸບັນມີພຽງສາມຂັ້ວອຳນາດເທົ່ານັ້ນທີ່ກຳລັງຖືກຈັບຕາ, ເຖິງແມ່ນວ່າສາກໜ້າບັນດາການນຳໃນພັກປະຊາຊົນປະຕິວັດລາວຈະເບິ່ງຄືວ່າຈະມີຄວາມເປັນເອກະພາບກັນ, ແຕ່ສາກຫຼັງນັ້ນ ການແຂ່ງຂັນກັນຂອງສາມຂັ້ວອຳນາດກຳລັງຢູ່ໃນຂັ້ນຕອນການເຈລະຈາທີ່ເຂັ້ມຂຸ້ນ. ໂດຍສາມຂັ້ວອຳນາດທີ່ມີບົດບາດສຳຄັນໃນການເມືອງລາວປະກອບມີ ໜຶ່ງ ກຸ່ມຂັ້ວອຳນາດຈາກຕະກຸນສີພັນດອນ ທີ່ເປັນໂຕແທນເຄືອຂ່າຍກຸ່ມອຳນາດຈາກຕະກຸນຄຳໄຕ ສີພັນດອນ ຜູ້ເຊິ່ງວາງເຄືອຂ່າຍອຳນາດທັງພາຍໃນພັກ ແລະ ກອງທັບມາຫຼາຍທົດສະວັດ. ໂດຍກຸ່ມອຳນາດຕະກຸນສີພັນດອນ ຖືເປັນສູນກາງອຳນາດທີ່ກຳລັງໄດ້ຮັບແຮງສັ່ນສະເທືອນຫຼັງການຈາກໄປຂອງຄຳໄຕ ສີພັນດອນ. ເຖິງແມ່ນວ່າປັດຈຸບັນກຸ່ມອຳນາດຈາກຕະກຸນສີພັນດອນຈະຍັງມີຕຳແໜ່ງມີອຳນາດຢູ່ໃນມື, ຕົວຢ່າງເຊັ່ນ ສອນໄຊ ສີພັນດອນ ມີຕຳແໜ່ງເປັນຫົວໜ້າລັດຖະບານໃນຖານະນາຍົກລັດຖະມົນຕີ, ນາງ ວຽງທອງ ສີພັນດອນ ເປັນປະທານສານສູງສຸດ, ອາດສະພັງທອງ ສີພັນດອນ ເປັນເຈົ້າຄອງນະຄອນຫຼວງວຽງຈັນ ແລະ ເຄືອຂ່າຍອີກຫຼາຍຄົນທີ່ມີບົດບາດສຳຄັນໃນຄະນະບໍລິຫານຊຸດປັດຈຸບັນ. ແຕ່ການຈາກໄປຂອງຄຳໄຕ ສີພັນດອນ ກໍເຮັດໃຫ້ໂຄງສ້າງອຳນາດຂອງເຄືອຂ່າຍເລີ່ມສັ່ນຄອນ. ສອນໄຊ ສີພັນດອນ ເຖິງແມ່ນວ່າຈະຂຶ້ນມາຄອງອຳນາດເປັນຫົວໜ້າລັດຖະບານໃນທາງເທັກນິກຈາກການປົດພັນຄຳ ວິພາວັນ ອອກຈາກຕຳແໜ່ງ, ແຕ່ການຂຶ້ນມາມີອຳນາດດ້ວຍການອາໄສບາລະມີຂອງຄຳໄຕ ສີພັນດອນ ຜູ້ເປັນພໍ່, ສອນໄຊ ສີພັນດອນ ກໍບໍ່ອາດສາມາດສ້າງບາລະມີຄວບຄຸມເກມອຳນາດພາຍໃນພັກໄດ້. ສອນໄຊ ສີພັນດອນ ຖືກວິພາກວິຈານວ່າຂາດວິໄສທັດໃນການບໍລິຫານປະເທດ, ແກ້ໄຂບັນຫາເສດຖະກິດການເງິນຂອງປະເທດບໍ່ໄດ້. ເຊິ່ງນີ້ເຮັດໃຫ້ມີຜົນກະທົບຕໍ່ຄວາມນິຍົມຂອງພັກໃນສາຍຕາປະຊາຊົນລົດໜ້ອຍຖອຍລົງ. ແລະ ນີ້ເຮັດໃຫ້ຄົນລຸ້ນໃໝ່ລາວເລີ່ມຕັ້ງຄຳຖາມກັບພັກລັດຖະບານວ່າ ການສືບທອດອຳນາດຈາກລຸ້ນສູ່ລຸ້ນຂອງຄົນໃນຕະກຸນເຄືອຍາດເປັນອຸປະສັກສຳຄັນໃນການພັດທະນາປະເທດຊາດບ້ານເມືອງຫຼືບໍ່. ກຸ່ມຂັ້ວອຳນາດທີສອງ, ກຸ່ມຂອງທອງລຸນ ສີສຸລິດ ໂຕແທນເຄືອຂ່າຍຂອງຜູ້ບໍລິຫານຍຸກໃໝ່ ທີ່ໄດ້ຮັບການສະໜັບສະໜູນຈາກບັນດາການນຳທີ່ເນັ້ນການບໍລິຫານງານແບບປະສິດທິພາບ, ໄດ້ຮັບການສະໜັບສະໜູນຈາກບັນດາການທູດລະຫວ່າງປະເທດ ແລະ ກຸ່ມຄົນລຸ້ນໃໝ່ລາວ. ໂດຍກຸ່ມຂັ້ວອຳນາດຂອງທອງລຸນ ສີສຸລິດ ຖືເປັນກຸ່ມບໍລິຫານທີ່ເນັ້ນເປີດສາຍພົວພັນທາງການທູດກັບຫຼາຍປະເທດ. ທອງລຸນ ສີສຸລິດ ໃນຖານະປະທານປະເທດ ແລະ ເປັນເລຂາທິການພັກ ກຳລັງໄດ້ຮັບໂອກາດຈາກການຈາກໄປຂອງຄຳໄຕ ສີພັນດອນ ໃນການສະໜັບສະໜູນໃຫ້ສະເຫຼີມໄຊ ກົມມະສິດ ອະດີດລັດຖະມົນຕີກະຊວງການຕ່າງປະເທດ ແລະ ກຳລັງດຳລົງຕຳແໜ່ງເປັນຮອງນາຍົກລັດຖະມົນຕີ ກ້າວຂຶ້ນເປັນຜູ້ນຳລັດຖະບານແທນສອນໄຊ ສີພັນດອນ. ໂດຍທ່ານທອງລຸນ ສີສຸລິດ ເຫັນວ່າສະເຫຼີມໄຊ ກົມມະສິດ ມີຈຸດແຂງດ້ານການທູດ, ສາມາດເວົ້າໄດ້ຫຼາຍພາສາ, ມີພາບລັກທີ່ທັນສະໄໝ, ໄດ້ຮັບການຍອມຮັບທາງການທູດຈາກຫຼາຍປະເທດ. ເຊິ່ງຖ້າຫາກສະເຫຼີມໄຊ ກົມມະສິດ ກ້າວຂຶ້ນມາເປັນຜູ້ນຳລັດຖະບານ, ການບໍລິຫານວຽກງານແກ້ໄຂບັນຫາເສດຖະກິດອາດມີຜົນສຳເລັດ ແລະ ມີການປ່ຽນແປງໄປໃນທິດທາງທີ່ດີ. ເຖິງແມ່ນວ່າບາງຝ່າຍຈະຍັງມອງວ່າສະເຫຼີມໄຊ ກົມມະສິດ ຍັງຂາດບາລະມີທາງການເມືອງ, ແຕ່ໃນຍຸກທີ່ພັກລັດຖະບານລາວຕ້ອງປະເຊີນກັບຄວາມທ້າທາຍ ທັງຈາກບັນຫາເສດຖະກິດພາຍໃນ ແລະ ແຮງກົດດັນຈາກຈີນ ແລະ ຫວຽດນາມ, ການມີຜູ້ນຳລັດຖະບານທີ່ມີແນວຄິດແບບສາກົນ, ມີສາຍພົວພັນທາງການທູດກັບຫຼາຍປະເທດ ອາດຊ່ວຍເຮັດໃຫ້ແຮງກົດດັນທາງເສດຖະກິດລາວຫຼຸດຜ່ອນລົງ. ເຊິ່ງນີ້ຖືເປັນຈຸດແຂງສຳຄັນທີ່ອາດເຮັດໃຫ້ສະເຫຼີມໄຊ ກົມມະສິດ ກ້າວຂຶ້ນມາເປັນຫົວໜ້າລັດຖະບານແທນສອນໄຊ ສີພັນດອນ ທີ່ອາໄສບາລະມີຂອງຕະກຸນກ້າວຂຶ້ນມາສູ່ຕຳແໜ່ງ. ກຸ່ມຂັ້ວອຳນາດທີສາມ ກຸ່ມຂອງຕະກຸນພົມວິຫານ ໂຕແທນເຄືອຂ່າຍນັກປະຕິວັດ, ສັນຍະລັກຂອງຜູ້ອາວຸໂສທີ່ມັກອ້າງອີງອາໄສບາລະມີຂອງໄກສອນ ພົມວິຫານ ອະດີດຜູ້ນຳສູງສຸດ, ຜູ້ກໍ່ຕັ້ງພັກປະຊາຊົນປະຕິວັດລາວ. ປັດຈຸບັນນຳໂດຍ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ທາຍາດທາງການເມືອງຂອງຜູ້ນຳທາງຄວາມຄິດ ໄກສອນ ພົມວິຫານ. ໄຊສົມພອນຖືເປັນໂຕແປໜຶ່ງທີ່ຖືກຄາດການວ່າຈະກ້າວຂຶ້ນມາສືບທອດອຳນາດເກົ່າ ພາຍຫຼັງຄຳໄຕ ສີພັນດອນ ໄດ້ຈາກໄປ. ເຊິ່ງນີ້ຖືເປັນບາດກ້າວສຳຄັນໃນການກັບຄືນສູ່ອຳນາດສູງສຸດຂອງຕະກຸນພົມວິຫານອີກຄັ້ງ, ພາຍຫຼັງຕ້ອງສູນເສຍບົດບາດສຳຄັນໃຫ້ກັບຕະກຸນສີພັນດອນມາຫຼາຍທົດສະວັດ. ໄຊສົມພອນ ພົມວິຫານ ໄດ້ຮັບການສະໜັບສະໜູນຈາກກຸ່ມຄົນລຸ້ນເກົ່າທີ່ຍັງຈົງຮັກພັກດີຕໍ່ໄກສອນ ພົມວິຫານ ເພື່ອໃຫ້ກ້າວຂຶ້ນມາເປັນເລຂາທິການພັກ ເພື່ອສືບທອດອຳນາດສູງສຸດແທນ ທອງລຸນ ສີສຸລິດ ທີ່ກຳລັງຈະໝົດວາລະໃນປາຍປີ 2025 ທີ່ຈະເຖິງນີ້. ເພາະມີຄວາມເຊື່ອວ່າພັກປະຊາຊົນປະຕິວັດລາວ ພາຍໃຕ້ການນຳຂອງໄຊສົມພອນ ພົມວິຫານ ທາຍາດທາງການເມືອງຂອງຜູ້ນຳທາງຄວາມຄິດ ແລະ ຜູ້ກໍ່ຕັ້ງພັກປະຊາຊົນປະຕິວັດລາວ ບໍ່ພຽງຈະຊ່ວຍລົດຄວາມຂັດແຍ່ງພາຍໃນພັກ, ຫາກຍັງຈະນຳເອົາຄວາມໝັ້ນຄົງກັບຄືນມາສູ່ພັກປະຊາຊົນປະຕິວັດລາວໄດ້ອີກດ້ວຍ. ເພາະໃນໄລຍະຫຼັງມານີ້, ອຸດົມການສັງຄົມນິຍົມແມ່ນຖືກທ້າທາຍ ແລະ ຖືກສັ່ນຄອນຈາກບັນຫາເສດຖະກິດການເງິນຂອງປະເທດ, ຈົນນຳມາເຊິ່ງຄວາມສັດທາ, ຄວາມເຊື່ອໝັ້ນທີ່ມີຕໍ່ພັກປະຊາຊົນປະຕິວັດລາວຂອງປະຊາຊົນລົດໜ້ອຍຖອຍລົງ. ຈາກສາມກຸ່ມອຳນາດທີ່ກ່າວມາ, ເມື່ອພິຈາລະນາໂດຍລວມການເມືອງລາວໃນປີ 2026 ຫຼັງຍຸກຄຳໄຕ ສີພັນດອນ, ການຈັດສັນອຳນາດພາຍໃນພັກອາດຈະບໍ່ຮຸນແຮງເຖິງຂັ້ນຕ້ອງແຕກຫັກໂຄ່ນລົ້ມກັນ, ດ້ວຍວ່າການເມືອງລາວຍັງມີອຳນາດປັດໄຈພາຍນອກຄອຍຖ້າເຂົ້າມາແຊກແຊງ, ເຊິ່ງເລື່ອງນີ້ຫຼາຍຄົນຕ່າງຮູ້ດີ. ດັ່ງນັ້ນ, ການເຈລະຈາເພື່ອຈັດສົມດຸນອຳນາດໃໝ່ຢ່າງລະມັດລະວັງ ເພື່ອປ້ອງກັນບໍ່ໃຫ້ເກີດການແຊກແຊງຈາກອຳນາດພາຍນອກທີ່ຢູ່ເໜືອການເມືອງລາວມາຫຼາຍທົດສະວັດ ຈຶ່ງເປັນແນວທາງໃນການຈັດສັນແບ່ງອຳນາດກັນທີ່ລົງໂຕ. ໄຊສົມພອນ ພົມວິຫານ ໃນຖານະກຸ່ມອຳນາດເກົ່າຈາກຕະກຸນພົມວິຫານ ອາດໄດ້ຂຶ້ນຄອງຕຳແໜ່ງສູງສຸດເປັນເລຂາທິການພັກ ແລະ ປະທານປະເທດ ເພື່ອສືບທອດອຸດົມການຮັກສາຄວາມໝັ້ນຄົງຂອງພັກ. ສະເຫຼີມໄຊ ກົມມະສິດ ໃນຖານະໂຕແທນຜູ້ບໍລິຫານຍຸກໃໝ່ ແລະ ໄດ້ຮັບການສະໜັບສະໜູນຈາກ ທອງລຸນ ສີສຸລິດ ອາດໄດ້ຂຶ້ນເປັນຫົວໜ້າລັດຖະບານໃນຖານະນາຍົກລັດຖະມົນຕີ ເພື່ອແກ້ໄຂບັນຫາເສດຖະກິດ ເພາະມີສາຍພົວພັນທາງການທູດ ແລະ ໄດ້ຮັບການສະໜັບສະໜູນຈາກຄົນລຸ້ນໃໝ່ເປັນຢ່າງດີ. ສ່ວນສູນກາງອຳນາດເກົ່າຈາກຕະກຸນສີພັນດອນ ພາຍຫຼັງໝົດບາລະມີຂອງຄຳໄຕ ສີພັນດອນ, ທາຍາດທີ່ສືບທອດອາດຕ້ອງລົດບົດບາດເພື່ອສ້າງບາລະມີ ແລະ ສະຫງວນສິດອຳນາດໄວ້ ເພື່ອບໍ່ໃຫ້ເກີດການດັບສູນທາງການເມືອງ ຄືດັ່ງກັບຕະກຸນສຸພານຸວົງ ທີ່ຖືກລົດບົດບາດຈົນບໍ່ສາມາດກັບຄືນສູ່ອຳນາດສູງສຸດມາຈົນເຖິງປັດຈຸບັນ. ຢ່າງໃດກໍຕາມ, ໃນຊ່ວງໄລຍະເວລາທີ່ເຫຼືອ ນັບຈາກນີ້ໄປຈົນເຖິງຕົ້ນປີ 2026 ກ່ອນຈະໝົດວາລະຂອງຄະນະບໍລິຫານຊຸດປັດຈຸບັນ, ການເຈລະຈາລະຫວ່າງກຸ່ມຂັ້ວອຳນາດໃນພັກປະຊາຊົນປະຕິວັດລາວ ຍັງສາມາດຕໍ່ລອງກັນໄດ້. ດັ່ງນັ້ນ, ເຮົາຕ້ອງມາຈັບຕາເບິ່ງນຳກັນວ່າ ການເມືອງລາວຍຸກໃໝ່ ຫຼັງຍຸກຄຳໄຕ ສີພັນດອນ ຜູ້ມາກບາລະມີ, ການເມືອງລາວຈະຖືກຈັດສັນໃຫ້ລົງໂຕໂດຍຄົນພາຍໃນພັກ ຫຼື ອາດຕ້ອງຖືກແຊກແຊງຈາກອຳນາດພາຍນອກ. ໃນຕົ້ນປີ 2026 ພວກເຮົາຈະໄດ້ຮູ້ກັນ.